ສະບາຍດີນ້ອງໆ ຜູ້ທີ່ເຂົ້າມາເບິ່ງວິດີໂອຂອງອາຈານເນາະ. ມື້ນີ້ຈະມາແນະນຳວິທີຄິດໄລ່ເລກຫົວສິບເນາະ, ເລກຄູນ, ການຄູນເລກຫົວສິບດ້ວຍເທັກນິກວິທີງ່າຍໆເນາະ. ອັນນີ້ສຳລັບວິທີການສັງເກດເດີ້ ມັນຈະບໍ່ຖືກຫຼັກການຂອງການຄູນເນາະ, ແຕ່ວ່າວິທີສັງເກດໃນການຊອກຫາຄຳຕອບວ່າຊັ້ນຊະເນາະ, ຈະແນະນຳໃຫ້ນ້ອງໆ ຫຼືວ່າຜູ້ທີ່ມັກຮຽນຮູ້ ເປັນວິທີທາງໃນການເບິ່ງເນາະ, ໃນການສັງເກດເພື່ອຈະໄດ້ຄຳຕອບໃຫ້ໄວ. ກ່ອນອື່ນເຮົາກໍເອົາສາມນີ້ມາຄູນໃຫ້ສາມ, ໝາຍຄວາມວ່າຫຼັກໜ່ວຍກັບຫຼັກໜ່ວຍເນາະ ຄູນກັນ 3 3 9. ໂອເຄ ຂຽນຄຳຕອບໃສ່. ຫຼັງຈາກນັ້ນເຮົາມາເອົານີ້ເນາະ ຕາມທີ່ອາຈານໄດ້ຂີດໄວ້ໃຫ້ຫຼານນີ້ເນາະ, ສາມ ອັນນີ້ເຮົາເອົາມາບວກ ສະແດງວ່າເທົ່າຫົກນີ້ເນາະ. ຫຼັງຈາກນັ້ນຂັ້ນຕອນສຸດທ້າຍກໍເອົາໜຶ່ງຄູນໜຶ່ງ ແລ້ວກໍອອກໜຶ່ງ ກໍສະແດງວ່າເຮົາສາມາດຂຽນຄຳຕອບມັນໃສ່ວ່າເປັນ 169. ພຽງເທົ່ານີ້ເຮົາກໍໄດ້ຄຳຕອບ. ອັນນີ້ວິທີການສັງເກດເບິ່ງງ່າຍໆ ເພື່ອເຮົາຈະໄດ້ຄຳຕອບຕົວນີ້ເນາະ. ໂອເຄ ຂອບໃຈຫຼາຍໆ. ຝາກກົດໄລ ກົດແຊ ກົດ Subscribe ໃຫ້ອາຈານແດ່ເດີ້.